ສະບາຍດີທຸກຄົນ, ມື້ນີ້ເຮົາຈະແຊວິທີເຮັດແກງໜໍ່ໄມ້ແບບລາວໆນຳກັນເນາະ. ກ່ອນອື່ນເຮົາຈະມາໝ່າເຂົ້າເບືອ, ເອົາເມັດເຂົ້າໜຽວມາລ້າງໃຫ້ສະອາດ ແລ້ວແຊ່ນ້ຳໄວ້ປະມານ 30 ນາທີ. ປອກເປືອກໜໍ່ໄມ້, ເອົາເປືອກຊັ້ນນອກທີ່ແຂງອອກ. ກຳຊັ້ນອ່ອນໄວ້ໃຫ້ແໜ້ນ ແລ້ວປອກຊັ້ນແຂງອອກ. ຊອຍເປັນແຜ່ນບາງໆ. ໜໍ່ໄມ້ດິບຈະຂົມກິນບໍ່ໄດ້. ເຮົາຈະຕື່ມນ້ຳໃສ່ໝໍ້ເປັນຈຳນວນອ່າວຫຼາຍແດ່ ເພື່ອຕົ້ມໃຫ້ມັນຈືດປະມານ 30 ຫາ 40 ນາທີ ຫຼື ຕົ້ມຈົນກວ່າມັນຈະບໍ່ຂົມ. ນ້ຳຟົດແລ້ວເອົາໜໍ່ໄມ້ລົງໃສ່. ຊີ້ນດູກໝູອ່ອນຕັດເປັນຕ່ອນ ແລ້ວເອົາມາລວກ, ຕັກຟອດເປື້ອນທີ່ຟູຂຶ້ນມາອອກ ແລ້ວປ່ຽນນ້ຳໃໝ່, ຕົ້ມປະມານ 40 ນາທີໃຫ້ມັນອ່ອນ. ຕັດຕີນເຫັດສ່ວນທີ່ແຂງອອກ. ຊີມເບິ່ງໜໍ່ໄມ້, ຖ້າມັນບໍ່ຂົມແລ້ວກະໄດ້ແລ້ວ. ຖອກນ້ຳອອກ ແລ້ວໃສ່ນ້ຳເຢັນລ້າງອີກເທື່ອໜຶ່ງ. ຢານາງທີ່ລ້າງສະອາດແລ້ວ ຈະໃຊ້ມືຍ່ອງເອົາ ຫຼື ຈະເອົາມາປັ່ນເອົາກະໄດ້. ເອົາເສັ້ນໃຍທາງກາງທີ່ແຂງອອກ ແລ້ວຈັ່ງເອົາມາປັ່ນ ຈະເຮັດໃຫ້ປັ່ນງ່າຍຂຶ້ນ ຫຼື ເຮົາຈະເອົາມາປັ່ນເລີຍກະໄດ້. ແລ້ວໆ ແລ້ວກະເອົາມາຕອງເອົານ້ຳຢານາງ. ເອົາເຂົ້າເບືອກັບໝາກເຜັດມາປັ່ນປົນກັນ ຫຼື ເຮົາຈະໃຊ້ຄົກຕຳກະໄດ້. ເອົາໝາກອຶ ແລະ ຊີ້ນດູກໝູອ່ອນກັບນ້ຳຊຸບໃສ່ລົງໄປໃນໝໍ້ ແລ້ວເອົາມາຕົ້ມໃຫ້ມັນຟົດ. ຈາກນັ້ນກໍເອົາເຫັດລົງໃສ່. ນ້ຳຟົດປະມານ 3 ຫາ 4 ນາທີ ແລ້ວເອົາໜໍ່ໄມ້ກັບໝາກບວບລົງໃສ່. ຖ້າໃຫ້ນ້ຳຟົດແລ້ວ ແລ້ວຈັ່ງໃສ່ເກືອ, ນ້ຳຕານ ແລະ ນ້ຳປາລົງໄປ. ຖ້າໃຜບໍ່ມັກປາແດກ ໃຊ້ນ້ຳປາແທນກະໄດ້. ຖ້າໃຊ້ປາແດກ ເຮົາຈະເລືອກຊື້ປາແດກທີ່ບໍ່ມີກິ່ນຄາວ, ໂຕປາຈະຊົງຕົວບໍ່ເລະ, ເນື້ອປາຈະເປັນສີຊົມພູອ່ອນ. ເພາະບາງຄົນຈະໃຊ້ປາທີ່ບໍ່ສົດມາເຮັດປາແດກ, ເຮັດໃຫ້ປາແດກເໝັນ, ຕ່ອນປາເລະ, ເສຍລົດຊາດ. ເຂົ້າເບືອ ເຮົາຈະໃຊ້ແປ້ງເຂົ້າໜຽວແທນກະໄດ້, ໃສ່ໜ້ອຍຫຼືຫຼາຍແລ້ວແຕ່ເຮົາມັກ. ຖ້າເຮົາມັກແກງທີ່ເຂັ້ມຂຸ້ນ, ເຮົາຈະໃສ່ເຂົ້າເບືອຕື່ມລົງອີກ. ນ້ຳຟົດແລ້ວໆ ເຮົາຈະໃສ່ຜັກຄາລົງໄປ, ຕົ້ມປະມານ 2 ນາທີ, ຈາກນັ້ນຈຶ່ງໃສ່ຜັກຂະແຍງລົງໄປ. ມີຜັກຈຳນວນໜຶ່ງທີ່ຄ້າຍໆຄືກັນກັບຜັກຂະແຍງ, ແຕ່ວ່າເວລາເຮົາເອົາມາດົມ ມັນຈະມີກິ່ນຂິວ ຫຼື ບາງອັນກໍບໍ່ມີກິ່ນ. ຜັກຂະແຍງໂຕແທ້ມັນຈະມີກິ່ນຫອມ. ແກງໜໍ່ໄມ້ແຊບໆ ກິນແລ້ວມີຜົນປະໂຫຍດຕໍ່ສຸຂະພາບ ກໍເຮັດແລ້ວໆ. ຂອບໃຈທຸກໆຄົນທີ່ຕິດຕາມເບິ່ງ.